ສຶກສາອົບຮົມຊາຍໜຸ່ມຄຶກຄະນອງ ຕັດຕໍ່ເອົາຮູບເຈົ້າໜ້າທີ່ຕຳຫຼວດໃສ່ຊອງຄໍລາເຈນ ແລະ ໝິ່ນປະໝາດຜ່ານອອນລາຍ. ຂ່າວປ້ອງກັນຄວາມສະຫງົບແຂວງວຽງຈັນລາຍງານວ່າ ວັນທີ 3 ສິງຫາ 2026 ເຈົ້າໜ້າທີ່ໜ່ວຍງານວິຊາສະເພາະ ກອງບັນຊາການປ້ອງກັນຄວາມສະຫງົບເມືອງວຽງຄຳ ໄດ້ນຳຕົວທ້າວໄມ້ ຢູ່ບ້ານນາເລົ່າ ເມືອງໂພນໂຮງ ແຂວງວຽງຈັນ ເຊິ່ງຜູ້ກ່ຽວໄດ້ນຳໃຊ້ສື່ອອນລາຍເຟສບຸກ ຕັດຕໍ່ຮູບພາບຂອງເຈົ້າໜ້າທີ່ຕຳຫຼວດໃສ່ຊອງຄໍລາເຈນສີບົວ ແລ້ວໂພສລົງເຟສບຸກສ່ວນຕົວ ໃນວັນທີ 25 ກໍລະກົດຜ່ານມາ ຈົນເກີດເປັນກະແສວິພາກວິຈານຈາກສັງຄົມ ແລະ ເຮັດໃຫ້ເສື່ອມເສຍພາບພົດຂອງກຳລັງປ້ອງກັນຄວາມສະຫງົບ, ເປັນການສະແດງພຶດຕິກຳທີ່ບໍ່ສອດຄ່ອງກັບນະໂຍບາຍຂອງພັກລັດ ແລະ ກົດໝາຍກຳລັງປ້ອງກັນຄວາມສະຫງົບ, ເຮັດໃຫ້ເຈົ້າໜ້າທີ່ຕຳຫຼວດມີຄວາມເສຍຫາຍ ແລະ ຖືກວິພາກວິຈານໄປໃນທາງທີ່ບໍ່ດີ. ການໝິ່ນປະໝາດເຈົ້າໜ້າທີ່ ແລະ ການຈັດຕັ້ງທີ່ກ່ຽວຂ້ອງເຮັດໃຫ້ເສຍຫາຍ, ເສື່ອມເສຍກຽດສັກສີ. ຜ່ານການສືບສວນສອບສວນຂອງເຈົ້າໜ້າທີ່ຢ່າງຖີ່ຖ້ວນ, ເຫັນວ່າການກະທຳຂອງທ້າວໄມ້ໃນຄັ້ງນີ້ ເປັນການກະທຳຜິດຕໍ່ກົດໝາຍອາຍາວາງອອກຢ່າງແທ້ຈິງ, ເປັນການທຳຜິດຕໍ່ປະມວນກົດໝາຍອາຍາສະບັບປັບປຸງປີ 2017 ມາດຕາ 168 ມາດຕາ 372 ໃນສະຖານການສ້າງຄວາມເສຍຫາຍຜ່ານສື່ສັງຄົມອອນລາຍ ແລະ ການໝິ່ນປະໝາດເຈົ້າໜ້າທີ່. ສະນັ້ນ, ທາງເຈົ້າໜ້າທີ່ປ້ອງກັນຄວາມສະຫງົບເມືອງວຽງຄຳ ຈຶ່ງໄດ້ໃຫ້ຜູ້ກ່ຽວມາເຮັດບົດບັນທຶກ ແລະ ຮັບສາລະພາບ ຂໍໂທດຕໍ່ສັງຄົມ ໃນການເຜີຍແຜ່ຕັດຕໍ່ຮູບພາບເຈົ້າໜ້າທີ່ອອກສູ່ສື່ສັງຄົມອອນລາຍເຟສບຸກ ເນື້ອຫາສ້າງຄວາມເສຍຫາຍໃຫ້ແກ່ບຸກຄົນອື່ນ, ພ້ອມທັງໃຫ້ລົບໂພສດັ່ງກ່າວອອກຈາກເຟສບຸກ.